ຕື້ນໆ ບໍ? ຊີ້ໂຄງກະດູກຫຍັງນີ້ເລີ່ມເຂົ້າລັອກເຂົ້າລອຍແລ້ວ. ແຕ່ວ່າໂຕນີ້ນີ້ ເຫັນບໍ່ນີ້ ເຫັນບໍ່ລະ? ເຈົ້າເຫັນບໍ່? ເຫັນບໍ່ພໍ່ຕູ້? ມັນຊິເຂົ້າ ເລີ່ມເຂົ້າລັອກເຂົ້າລອຍປະມານ ໄດ້ບໍ່? ຍ່າງງ່າຍກວ່າບໍ່? ເພາະວ່າມັນເປັນໂຕເຄິ່ງເດ້ເນາະ. ເອີ ມັນເຄິ່ງເດ້ ມັນບໍ່ລົ້ມ. ເອັນນະ ໄດ້ຢູ່ພີ່ນ້ອງເອີຍ. ເອັນ ໄດ້ຢູ່ດອກເນາະ. ຄັນວ່າເອົາໂຕຂານັ້ນນະ ຮູ້ສຶກວ່າມັນຢາກຄືແບບເກະກະແບບໜຶ່ງ ຕາມບໍ່ພຽງເຫັນນີ້. ໂຕນີ້ກະດູກ ໂອເຄ ເພິ່ນຊື່ດີແລ້ວ ມີແຕ່ໂຕນີ້ເພິ່ນແບບຈະເອົາເຂົ້າຍັງບໍ່ເບິດ ແຕ່ບໍ່ເປັນຫຍັງເດີ ໂຕນີ້. ອັນນີ້ຜົນຕວດອອກມາແລ້ວນີ້ ພີ່ນ້ອງເອີຍ. ອັນນ່າ ໂຕນີ້ນີ້ ແປ້ບໜຶ່ງ ຊິຈັບຜົນກວດອອກມາ. ເອົາ ດຽວລະເດີ ເອົາຈັບຢູ່ຕໍ່ ເອົາຈັບຍົກຂຶ້ນ ຍົກຂຶ້ນຊິເອົາເບິ່ງນຳກັນ. ໂຕນີ້ເນາະ ໂຕນີ້ວັນທີ 20 ອັນນີ້ໂຕກ່ອນໜ້າເນາະ ປະມານ ອັນນີ້ກໍຍັງບໍ່ທັນໄດ້ຜ່າຕັດເນາະ. ອັນນີ້ຫຼັງຈາກຜ່າມາ ວັນທີ 24 ໂຕນີ້ວັນທີ 24 ໂດຍ ໂຕຍັງບໍ່ທັນໄດ້ຜ່າຕັດ. ໂຕນີ້ຫຼັງຈາກຜ່າຕັດມາແລ້ວ ໂຕນີ້ມັນຊື່ດີແລ້ວ ໂຕນີ້ນະ. ໂດຍ ມີແຕ່ໂຕນີ້ເພິ່ນຈະເອົາເຂົ້າແບບ ທາງນັ້ນເພິ່ນເອົາເຂົ້າກະໂອເຄແລ້ວເດີ. ໂຕນີ້ມີແຕ່ໃຫ້ລາວພັກຜ່ອນ ໃຫ້ກິນຢາໂຕບຳລຸງກະດູກຕື່ມນະ. ໂດຍ ມີແຕ່ວ່າ ຄືຍັງບໍ່ທັນໃຫ້ພ້ອມຍ່າງເນາະ. ແຕ່ຄ່ອຍໆໃສ່ຂາ ມັນເຮົາຍັງບໍ່ໄດ້ເດືອນໜຶ່ງເດ້. ແມ່ນ ໆ ເຮົາເຮັດແບບນີ້ ແລ້ວມັນຊິຫຼຸດອອກເນາະ. ໂອ້ ເອົາ ສະຫຼຸບແລ້ວກະຍັງບໍ່ໃຫ້ຍ່າງຫຼາຍພໍປານໃດເນາະ ເພາະວ່າຢ້ານມັນຫຼຸດພີ່ນ້ອງເອີຍ. ແຕ່ວ່າ ຕື້ນໆ ບໍ ຊີ້ໂຄງກະດູກຫຍັງນີ້ເລີ່ມເຂົ້າລັອກເຂົ້າລອຍແລ້ວ. ແຕ່ວ່າໂຕນີ້ນີ້ ເຫັນບໍ່ນີ້ ເຫັນບໍ່ລະ? ເຈົ້າເຫັນບໍ່? ເຫັນບໍ່ພໍ່ຕູ້? ມັນຊິເຂົ້າ ເລີ່ມເຂົ້າລັອກເຂົ້າລອຍປະມານ ເຕັມທີ່ຈັກ 2 ເດືອນເນາະ ແມ່ນເນາະ 2-3 ເດືອນເນາະ. ເຈັບບໍ່ຕິ ເຈັບບໍ່ລະ? ອໍ ບໍ່ເຈັບ. ແຕ່ວ່າຄືເມືອແລ້ວນີ້ ໃຫ້ນ້ອງເພິ່ນຍ່າງນີ້ໄດ້ບໍ່? ຍ່າງໄດ້ ແຕ່ວ່າບໍ່ໃຫ້ຍ່າງໄກ ບໍ່ໃຫ້ຍ່າງຫຼາຍ. ຍ່າງພໍປະມານເນາະ. ປະມານ ຕາມຮອບເຮືອນເນາະ ເລັກໆນ້ອຍໆ. ໂອ້ ບໍ່ໄດ້ແລ້ວ. ເພິ່ນຊິແຈ້ງລໍຄ່າກວດນະ ຖ້າວ່າບໍ່ມີເງິນ. ອໍ ໂອເຄ ໂອເຄ. ເອົາ ແຕ່ວ່າຜົນຕວດອອກມາແລ້ວກະເຫັນນຳກັນແລ້ວພີ່ນ້ອງ. ດຽວເຮົາ ຄັນວ່າຍັງບໍ່ຊັດເຈນເນາະ ດຽວ ອັນນ່າ ຈັ່ງເມືອຮອດເຮືອນຮອດບ້ານແລ້ວຈັ່ງອະທິບາຍນຳກັນອີກຮອບໜຶ່ງ. ເອົາເສື້ອຜ້າມາເລີຍ ໄປເດີ. ທັງມາຮອບນີ້ມີແຕ່ຄົນກວດແລ້ວພີ່ນ້ອງເອີຍ ທັງໄອ້ປັນ ຕວດສຸຂະພາບ. ໂດຍ ອັນນ່າ ເອົາໄມ້ມາໃຫ້ເຮົາແດ່ປັນ ແລ້ວກະອັນນ່າ ທັງພໍ່ຕູ້ ທັງພໍ່ຕູ້ນີ້ກະກວດແລ້ວພີ່ນ້ອງເອີຍ. ກວດສຸຂະພາບຮ່າງກາຍລາວ ແລ້ວກະກ່ອນຊິກວດນີ້ ເຈົ້າເລັ່ງແຂນອັນນີ້ຂຶ້ນມາຢູ່ ໂຕນີ້ພີ່ນ້ອງເອີຍ ລາວແພ້ໂຕນີ້ ກໍເລີຍບໍ່ຮູ້ວ່າຊິຈັດຢາແນວໃດ. ທາງແພດເພິ່ນເລີຍໃຫ້ຄຳແນະນຳວ່າ ໃຫ້ລາວກວດ ກວດຊະພີ່ນ້ອງເນາະ ກວດແລ້ວກະຈັ່ງວາງຢາໃຫ້ເມືອກິນກັບທາເນາະ. ອັນນີ້ກວດອອກມາແລ້ວພີ່ນ້ອງເອີຍ ເນາະ. ເອົາ ທາງນ້ອງຄຳດີເຮົານີ້ກະຜົນຕວດອອກມາແລ້ວພີ່ນ້ອງ ມີແຕ່ວ່າລໍທາງອ້າຍປັ້ນ ແລ້ວກະລໍຈັດຢາ. ນ້ອງຄຳດີນີ້ກະຈະມີຢາບຳລຸງກະດູກ ແລ້ວກະກິນເນາະ ຢາແກ້ປວດ ນີ້ແຫຼະພີ່ນ້ອງເອີຍ ເນາະ. ເອົາ ມາຢູ່ໃນໂໝດຢູ່ໂຮງໝໍນີ້ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເນາະ ເອົາ ກະສະຫຼຸບງ່າຍໆເລີຍກະຜົນກວດອອກແລ້ວພີ່ນ້ອງເນາະ. ຕາມໃນບິນເນາະ ມີແຕ່ວ່າເຮົາເມືອບ້ານ ບຳລຸງໃຈຈັກໜ້ອຍເນາະ ກິນກະດູກກະປະມານ ເຕັມທີ່ກະ 3 ເດືອນ ຈັ່ງຊິແຂງແຮງ ຈັ່ງຊິຍ່າງເຮັດວຽກເຮັດງານໄດ້ເດີ. ເມືອນີ້ກະຍັງບໍ່ໃຫ້ຍ່າງໄກ ພໍແຕ່ໃນເຮືອນຊານນີ້ກະພໍເນາະ ແລ້ວກະບໍ່ໃຫ້ຍໍຂອງໜັກຂອງຫຍັງເດີ. ອັນນີ້ກະຕ້ອງບອກລາວເດ້ ພໍ່ຕູ້ເດີ. ຕ້ອງບອກເດ້ພີ່ນ້ອງ ສະນັ້ນບໍ່ຫາຍເຊົາເດ້ເນາະ. ເອົາ ກໍຖືວ່າມັນກະດູກກໍເລີ່ມເຂົ້າຮ່ອງເຂົ້າຮອຍດີແລ້ວເນາະພີ່ນ້ອງເນາະ. ເອົາເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ນຳພາມາແລ້ວກະມາ ເນາະ ຖືວ່າຜົນຕວດກໍອອກມາແບບລຽບງ່າຍເລີຍ ຮູ້ງ່າຍໆເລີຍພີ່ນ້ອງເອີຍ ມີແຕ່ວ່າຈະໜັກແໜ້ນກໍຄືລະບຽບວິໄນ ລະບຽບວິໄນຄືການໃຊ້ລະມັດລະວັງນີ້ແຫຼະພີ່ນ້ອງ ເພາະວ່າຕົວນີ້ແຫຼະສຳຄັນ ຄືເຮົາຮູ້ແຕ່ໃດມາຫັ້ນແຫຼະ ກໍບໍ່ຢາກໃຫ້ອັນນີ້ແດ່ ເພາະວ່າກະດູກກໍຍັງບໍ່ທັນໄດ້ເຕັມຮ້ອຍເນາະ. ດຽວເມືອບ້ານຈັ່ງແນະນຳເພີ່ມເຕີມອີກເນາະ ອັນທາງປະຕູນີ້ກໍກວດອັນນ່າ ຕົວນີ້ແຫຼະພີ່ນ້ອງ ແຜລາວນີ້ແຫຼະພີ່ນ້ອງເນາະ. ເຈັບບໍ່ ຄັນບໍ່? ຄັນ ແຕ່ວ່າຄັນແຮງເນາະ. ອັນນີ້ພີ່ນ້ອງ ລາວຄັນ ມັນຄ້າຍໆຄືຂີ້ຫິດເນາະ. ໂດຍ ຂີ້ຫິດຂີ້ເຮືອນ ຂີ້ແບບອັນນີ້ແຫຼະພີ່ນ້ອງ ກໍເລີຍກວດ ແລ້ວກໍທັງກິນ ແລ້ວກໍທັງທານຳ ມັນຈັ່ງເຊົາເນາະ. ນັ້ນແຫຼະພີ່ນ້ອງເອີຍ ດຽວທາງອ້າຍປັ້ນກໍກວດນຳຄືກັນພີ່ນ້ອງເອີຍເນາະ ດຽວເບິ່ງນຳກັນເນາະ ດຽວລໍສັກໜ້ອຍເນາະ. ໂອເຄ ເອົາ ອັນນີ້ພໍດີປຶກສາທາງອ້າຍແພດພີ່ນ້ອງເນາະ. ໄປແນວນີ້ຄືເບີສອງເລີຍ. ຕົວນີ້ ອັນນັ້ນກໍມີເປັນຄູ່ຄືກັນ ຕົວນີ້ກໍເຮົາເອົາມາໃຫ້ເບິ່ງກັນ. ອໍ ໂດຍ ຊິໃຊ້ແບບໃດສະດີສຳລັບລາວເນາະ. ໂອ້ ໂທດໆໆ. ແຕ່ວ່າມັນແໜ້ນແລ້ວ ແຕ່ວ່າຕ້ອງໄດ້ ກະດາມເຫຼັກ ແຕ່ວ່າພະຍາຍາມຕ້ອງຫັດກະຫັດຢາ. ໂດຍ ກະອັນ ລະຫວ່າງໂຕນີ້ກັບອັນໂຕນີ້ນີ້ ເລືອກໂຕໃດພໍ່ດີທີ່ສຸດພໍ່ ສຳລັບຫຼັງນ້ອງເພິ່ນ? ໂຕນີ້ລະມັນສະດວກ ບໍ່ລົກ. ອໍ ເອົາໂຕສີ່ຂານີ້. ໂຕນີ້ເລື່ອນໄປມອງ ໂຕນີ້ສະບາຍ. ໂຕນີ້ລົງເລີນຕາມເລີນເຮືອນເລີນຫຍັງເນາະ. ໄດ້ແມ່ນ. ຕອນແລງອອກ ໂອ້ ໜ້າຈະນີ້ຊິດີກວ່າເນາະ. ແມ່ນ. ແລ້ວມັນ ພັບໄປໄດ້ເບິດ. ພັບເອົາກໍໄດ້ເນາະ. ອັນນີ້ໂຕສຳລອງມີອີກໂຕໜຶ່ງຢູ່ບໍ່? ມີໂຕໃໝ່ຢູ່ບໍ່? Cái này mình có cái mới à? ແຕ່ວ່າໂຕນີ້ກໍໂຕໃໝ່ຄືກັນ ແຕ່ວ່ານະ ເອົາລະໂຕນີ້ເລີຍ ໂຕນີ້ກໍໃໝ່ ຊື້ມາບໍ່ທັນໄດ້ໃຊ້. ອັນ ມາລະ ມາລອງເບິ່ງຢູ່ຫັ້ນ ເພາະວ່າຊິໄດ້ ອັນດີບໍ່ນະ ລອງເບິ່ງຢູ່. ຈັບບໍ່ ມັນກຳລັງ ມາລອງເບິ່ງຢູ່ ຄຶ່ງເນາະ. ໄດ້ບໍ່? ຍ່າງງ່າຍກວ່າບໍ່? ເພາະວ່າມັນເປັນໂຕຄຶ່ງເດ້ເນາະ. ມັນຄຶ່ງເດ້ ມັນບໍ່ລົງ. ພໍໄດ້ຢູ່ບໍ່? ສູງຂຶ້ນໄດ້ເດ້ ນີ້ເອົາຂຶ້ນສູງອີກກໍໄດ້ນີ້. ນີ້ ນີ້ໂຕ ນີ້ເດ້ ຮູປັບມັນນີ້ເດ້. ອໍ ໂດຍໆ ມັກຕ່ຳມັກສູງປັບ. ອໍ ສາມາດປັບໄດ້ເນາະ. ມັກສູງສ່ຳໃດເອົາສ່ຳນັ້ນ. ສົມມຸດວ່າເຮົາຢາກເອົາສູງຂຶ້ນອີກ ປັບ. ປົກກະຕິມັນຍັງລຽນເຄື່ອງດຽວ ເຮົາຕົວເຮົາກໍໄປເຮັດ ມັນຍ່າງແລ້ວມັນຈະຈອດໄວ້. ໂດຍໆ ກະຊິໄຄກວ່າໂຕນີ້ຢູ່ດອກເນາະ. ໂຕທີ່ນັກແລ່ໂຕນີ້ຢູ່ດອກພີ່ນ້ອງເອີຍ ໂຕນີ້ ໂອ້ ໃຫ້ໃຊ້ຂາຄ້ຳເອົາ. ແບບໂຕໃໝ່ເລີຍນີ້ບໍ່ມີບໍ່ພໍ່? ໂຕໃໝ່ເລີຍແຫຼະນີ້ ແບບກາມັນກໍຍັງຢູ່ນີ້ ໂຕໃໝ່ມັນຕ້ອງໄປສັ່ງພຸ້ນ ມັນເຫິງ. ອໍ ບໍ່ມີບໍ່? ຄືວ່າໄດ້ ອັນເທົ່າໃດຊະລາຄານີ້ນະ? ໂອ້ຍ ຮ້ອນແທ້ເນາະ. ອັນນີ້ນະ ໂຕນີ້ຕົກຢູ່ 800,000. ອັນນ້ອຍໆນີ້ໄດ໋. ມັນເປັນໂຮງທີ່ສັ່ງມາແຕ່ພຸ້ນໄດ້ຈັ່ງໃດ. ແພງແທ້ເນາະ. ດີໃຫຍ່ເຮີນສັງສະລາ ດີແລ້ວກໍພັບ ສັງເລີຍ. ພັບເຂົ້າ ມັນເບົາເລີຍ. ຄືໃນຕັບດິນຂອງເຮົານະ. ນັ້ນແຫຼະ. ຄັນວ່າຈັກ 500,000 ນີ້ເຮົາຊິເອົາຢູ່. ໃໝ່ນີ້ມັນຕົກຢູ່ລ້ານໜຶ່ງ ອັນນີ້ບໍ່ທັນໄດ້ໃຊ້ດອກ ຊື້ມາປະໄວ້ຊື່ 500,000 ນີ້ບໍ່ໄດ້ບໍ່ພໍ່? ມັນລາຄາຊື້ ຢ້ານງົມ ບໍ່ແມ່ນ ຢ້ານເງິນບໍ່ພໍນະ. ໂດຍໆ ເອົາ ບໍ່ເປັນຫຍັງຊະເນາະ ດຽວເຮົາຊິຫາມັນວິທີອີກໜຶ່ງກໍໄດ້ ເອົາໂຕນີ້ໄວ້ກ່ອນກໍໄດ້ ໂດຍ. ດຽວຊິລອງ ບໍ່ ແລ້ວມັນເງິນບໍ່ພໍ ເອົາໄວ້ກ່ອນ ດຽວຊິຫາໂຕໃໝ່ກ່ອນ. ຍັງມີແຕ່ໃຫ້ນ້ອງລາວ ອັນນີ້ແຫຼະພີ່ນ້ອງເອີຍ ຄັນຊິໃຊ້ໂຕດັກແຮ້ອັນນັ້ນກໍຢ້ານຍັງບໍ່ລອດຊ່ຳໂຕນີ້ຫັ້ນນະ. ໂຕນີ້ໃຊ້ໄດ້ບໍ່? Nó về nhà phải tập đi, không sao nó cứng cứng chân đấy. ເມື່ອແລ້ວມັນຕ້ອງແອບຍ່າງເດີ. ອອກກຳລັງກາຍນະ. ຊັ້ນຂາມັນຊິແຂງແມ່ນບໍ່ມີການເໜັງຕີງຫັ້ນນະເດີ. ມັນຍ່າງຊັ້ນມັນບໍ່ມີການເໜັງຕີງກໍບໍ່ໄດ້ ມັນຍ່າງຕົວນັ້ນມັນໄດ້ບໍ່ ຕົວນັ້ນເອົາຂຶ້ນເອົາລົງກໍໄດ້. ອັນນີ້ອາດຈະໄດ້ຢູ່ມັ້ງ ເອົາລອງໃສ່ຂີ້ແຮ່ ໃສ່ລັກແຮ້ ແຕ່ວ່າມັນຕ້ອງສູງກວ່ານີ້ເນາະ ມັນຕ້ອງ ມັນມີ ສູງເດ້ ກໍໄມ້ເນາະ ຕົວນັ້ນມັນຈະມີຮູ ມັນມີຕົວປັບຢູ່ເນາະ. ນີ້ປັບນີ້ ນີ້ມັນຂາດ ປັບອັນນັ້ນບີບ ມັນຈະມີຕົວອັນ ໄມ້ເນາະ ເອົາຊຸບດຶງນີ້ຂຶ້ນ ແລ້ວກໍຊຸບນັອດກໍຄື ອັນນີ້ກໍເປັນຄູ່ ຕົວນີ້ໄດ້ຊະ ມັນເບົາເນາະ. ເທົ່າໃດຊະອັນນີ້ນະພໍ່? ອັນນີ້ກັບອັນນີ້ ອັນນີ້ 300,000. ອັນນີ້ໄດ໋ ບໍ່ກາຍເລີຍກັບ. ອໍ ເປັນຄູ່ບໍ່? ຄູ່ລະ 300,000. ແມ່ນ ມີສອງອັນ. ຕົວນີ້ກໍຈະວ່າໃຄກໍຈັກ ມັນບໍ່ເກະກະເນາະ ຕົວນີ້. ແລ້ວແຕ່. ມັນມ້ຽນງ່າຍ. ເພາະວ່າມັນມ້ຽນງ່າຍເນາະ. ເພາະມັນກໍໜ້າຈະດີກວ່າຕົວນີ້ຢູ່ນະ. ນີ້ແຫຼະ ໄອ້ປານເອົາຕົວນີ້ແຫຼະ ອັນວ່າຊິໃຫ້ລາວເມືອໃຫ້ລົດຍ່າງ ຫັດຍ່າງໄດ້ນະ. ເພາະວ່າເຮົາຫັດໄກ່ຂາມັນ. ຕົວນີ້ນີ້ມັນຄືວ່າຢາກເກະກະໂພດເນາະ. ໃຫ້ລາວຕົວນັ້ນຄ້ຳໃສ່ລັກແຮ້ລະສອງອັນ ຍ່າງຕາມເດີ່ນເຮືອນລາວ ອັນນັ້ນມັນຊິງ່າຍກວ່າ. ເພາະວ່າ ເອົາຕົວນີ້ບໍ່? ເອົາຕົວນີ້ກໍໄດ້ ເອົາເລີຍກໍໄດ້ ບວກໃນບິນດຽວເລີຍກໍໄດ້. ຕົວນີ້ເອົາໄວ້ກ່ອນກໍໄດ້ ມັນກັບລາຄາມັນກໍຢາກສູງແດ່ນະພີ່ນ້ອງ. ເອົາ ຕົວນີ້ ເອົາມາອີກອັນໜຶ່ງ ສອງອັນ. ໂດຍ ເອົາມາອີກອັນໜຶ່ງເນາະ. ຄູ່ໜຶ່ງ. ດຽວປັບຂຶ້ນນະພີ່ນ້ອງ ມີຕົວປັບຂຶ້ນປັບລົງຢູ່. ນີ້ກໍມືຈັບນີ້ ໄມ້ຂຶ້ນເທິງນີ້. ມັນມີຕົວນີ້ຢູ່ເນາະ. ອັນນີ້ຄືກັນ ເມື່ອແລ້ວກໍ ປັບເອົາປະຕູເດີ ມີຕົວປັບຢູ່ຫັ້ນນະ ມີນັອດຕົວຫຍັງປັບດີໆ. ໂດຍ ໂດຍ. ກັບໜຶ່ງມາມັນເບົາແດ່ຕົວນີ້. ແມ່ນ. ເບົາ ກໍບໍ່ໄດ້ໜັກ ສຳລັບທາງນ້ອງເພິ່ນຊິພົກພາ. ຄັນວ່າຕົວນີ້ມັນຈະຢາກນີ້ແດ່ຈັກໜ້ອຍ. ຢ້ານລາວບໍ່ຖືຕົວນີ້. ມີປຸ່ມເຂົາກໍດຶງລົງໄປພັກ. ໂອ້ ສູງສ່ຳໃດນີ້. ໂດຍ ໂດຍ ສາມາດປັບຂະໜາດໄດ້. ແມ່ນ ຕົວນີ້ແຫຼະຄ່ະ. ສູງເລີຍ. ເອົາຕົວນີ້ລະສອງອັນເນາະ. ແມ່ນ. ເອົາລອງໄປອີກເດີຫັ້ນລະ. ອ້າວ ເທົ່າໃດ? ນີ້ເດີ ດຽວຈັ່ງແນະນຳໃຫ້ລາວເນາະ. ໂດຍ ໂດຍ. ມາເດີ. ສູງບໍ່? ຄືບໍ່? ສູງບໍ່? ພໍດີ. ສູງແລ້ວນີ້ເດ້. ຖາມລາວຢູ່ ໄອ້ປັນ ໄດ້ຢູ່ບໍ່? ສູງແລ້ວນີ້ເດ້ ເຂົາ ແລ້ວກໍຢູ່ນີ້ຂຶ້ນເດ້ ເຂົາ. ເອົາບໍ່? ພໍດີ. ບໍ່ພໍດີ. ຍ່າງມາເບິ່ງຢູ່ ຄັກກວ່າ. ອີກອັນໜຶ່ງມັນຊິງ່າຍກວ່າເນາະ. ອໍ ໄດ້ໃຊ້ສອງອັນ ຄັນວ່ານັ້ນກໍປັບຂຶ້ນອີກ. ຄັນວ່າບໍ່ຢາກກົ້ມກໍ ແມ່ຊາອັນ ຄັນອັນເປົ່າຫັ້ນ ແມ່ຊາ. ໄດ້ປຶກສາເຕັມທີ່ເລີຍ ຢູ່ໂຮງໝໍບຳບັດເດ້ນີ້ ຄັນຊິເວົ້າກະ ກ່ຽວກັບເສັ້ນກັບຫຍັງນີ້ເຊົາເດ້ ຫຼາຍຄົນເດ້ ຕິດຕາມມານີ້ ມີຫຍັງກໍໄດ້ຖາມນີ້ແຫຼະເພິ່ນ. ເອົາອີກອັນໜຶ່ງ ດຽວຈັ່ງເມືອຈັ່ງຍ່າງຕາມເຮືອນຊານ. ຫັດຍ່າງເດີ ບໍ່ຍ່າງບໍ່ໄດ້ເດີ ບໍ່ ການຕິງຕິງເດີ ຕ້ອງໄດ້ຍ່າງເດີ. ໂດຍ. ຄັນຊິວ່າກໍຍ່າງ ໃຫ້ຍ່າງ ກຳລັງໄລ່ຢູ່. ໂດຍ. ມີແຕ່ໄລ່ຢາ ໃຫ້ລາວຍ່າງໄດ້ແລ້ວ. ຍ່າງໄດ້ຕາມເຮືອນຊານນະ ໂດຍ ແຕ່ວ່າບໍ່ໃຫ້ຍ່າງໄກນະ ເພາະວ່າຕາມເບິ່ງໃນໃບທີ່ນີ້ ມັນຍັງກະດູກຍັງບໍ່ທັນໄດ້ເຂົ້າຄັກປານໃດ. ໂດຍ. ແຕ່ມັນກຳລັງເລີ່ມເຂົ້າລັອກຫັ້ນແຫຼະ ແຕ່ວ່າລໍໃຫ້ມັນເຕັມ 100 ປະມານອີກ 2 ເດືອນ. ໂດຍ. ແຕ່ຢ່າໃຫ້ຍ່າງ ແຕ່ບໍລິເວນບໍ່ໃຫ້ຍ່າງໄກນະ ຢ້ານມັນຊິເປັນໜັກອີກນະ. ແຕ່ວ່າອອກກຳລັງກາຍ ໃຫ້ລະວັງແຫຼະ ປະຄັບປະຄອງຫັ້ນແຫຼະ. ໄດ້ສອງອັນເລີຍ. ແບບອາບນ້ຳຫັ້ນໄດ້ເນາະ. ໂດຍ. ຊຳນ້ຳ ໄດ້ຢູ່. ໄປໄກ ໂພດ ມີແຕ່ລະວັງ ຢ້ານມັນລົ້ມມັນຫຍັງຫັ້ນແຫຼະເນາະ. ຕົວນີ້ແຫຼະໃຫ້ລາວຍ່າງ. ມັນກວຍລະ ແສງກະດົງລະກວຍ ຕະແກງລະກັດ. ໂອເຄ ບັດນີ້ໄປນັ່ງຢູ່ແຈພຸ້ນກ່ອນ ດຽວຈັ່ງຊີ້ນະ ໄປຊິໄດ້ຈ່າຍຄ່າຢາແລ້ວກະອັນນັ້ນລະ ພໍ່ກັບລູກ. ດຽວວາງຢາ ແນະນຳໃຫ້ທາງພໍ່ຕູ້ນຳ ຈະໄດ້ກິນຕົວນີ້ນຳ ພີ່ນ້ອງ. ລາວຄັນ ເພິ່ນຮ້ອງກ່ຽວກັບອີ່ຫຍັງກໍຕົວນີ້ນີ້ ລາວແພ້ຫຍັງອັນນີ້ນະເອີຍ? ເປັນແບບພູມແພ້ ຄືເປັນຄັນ ເປັນ ພູມແພ້ແບບ ອໍ ບໍ່ໄດ້ມີເຊື້ອລາເນາະ ບໍ່ໄດ້ແມ່ນໂລກຜິວໜັງເນາະ. ບໍ່ແມ່ນໂລກຜິວໜັງ. ອໍ ແພ້ທຳມະດາ ແຕ່ວ່າກໍເປັນໄດ້ເຫິງຢູ່ເດ້ເນາະ. ໂດຍ. ຕັ້ງແຕ່ເຮົາລົງໄປໂຮງໝໍເນາະ. ແຕ່ດົນແລ້ວ ບໍ່ແມ່ນຕອນເຮົາໄປໂຮງໝໍ ມັນດົນແລ້ວ. ຮ້ອນບໍ່ປະຕູ? ມີແຕ່ຄັນຊື່ໆບໍ່? ຄັນຊື່ໆ. ໂອເຄ ອັນນັ້ນກະດຽວກິນຢາ ທານຢາກະຈັ່ງຈະເຊົາເນາະ. ນະ ດຽວເບິ່ງ ເຮົາເບິ່ງຄືເປັນຕາຢ້ານແລ້ວ. ໂຍ ມັນຄືແບບຄືໄຟລວກໄຟຫຍັງຊ້ຳເນາະ. ແມ່ນ. ຄືວ່າ ຄືບໍ່ໄດ້ນອນແລະກາງຄືນ ຄັນນະ ຕາມເຮົາເຮັດ. ກຳລັງຈົດອັນນີ້ຢູ່ ດຽວຈັ່ງມາເຊັກຢາ ກິນຢາ ແລ້ວກໍ ເຮົາບໍ່ສະບາຍ ເອົາໄມ້ເຈາະນຳນາ ກໍໄປມັກທະເນ ທະເນແລ້ວກໍຕັ້ງຣາຍຈ້ະ ເພາະວ່າໃນລະຕະວັນດອກ ອັນແຫຼະກະການະໄມ້ແຕ່ເຈາະນີ້. ເຮົາແນະນຳວ່າໃຜເປັນຢູ່ເຮືອນລາວໃຫ້ໃຊ້ໝົດຢາໂຕໃດ. ແນວມັນແຫຼະເນາະ ຊັ້ນບໍ່ເຊົາເດ້. ບໍ່ເຊົາ ໝົດເຮືອນເປັນ. ເຊົາບໍ່ຫາຍເດ້. ນະ ດຽວມາເບິ່ງ ໃຫ້ຄຳແນະນຳຢາກ່ອນຊິເອົາເມືອກິນເນາະ. ໂດຍ. ແນະນຳຢູ່ນີ້ ແລ້ວກໍເມືອກໍກິນເລີຍແລ້ວແຫຼະບາດນີ້. ໂດຍ. ອັນອ້າຍຄຸມສອງຄົນເລີຍ. ໂດຍ ອັນໄອ້ປັດເຮົາລົບກ່ອນ ອັນນີ້ ຈ່າຍເງິນໄປກ່ອນບາດ. ມາພີ່. ຕອນຂອງສາວຄຳດີ ແລ້ວກໍພວກອາແປະ. ໂດຍ ລວມເລີຍເຈົ້າ. 1,100,000 ກີບ. ລວມກັບອັນຂານັ້ນນະບໍ່? ລວມໝົດແລ້ວ. ອໍ ໂອເຄ. 1,100,000 ກີບ. ດຽວໂອນ. 1 ລ້ານ 1,100,000 ກີບ. ໂອນເອົາບໍ່? ໂດຍ ຕົວນີ້ບໍ່? ຕົວອັນດຽວກັນ. ໂອເຄ ໄດ້ລະ. 1 0 1 0. 1,100,000 ກີບ. ເອົາ ຈ່າຍ 1,100,000 ກີບ ພີ່ນ້ອງເນາະ ເພິ່ນມາຄັ້ງນີ້. ຕົວນີ້ເປັນຢາຂອງເຂົາອີກເດີ ຕົວນີ້ກິນໄດ້ເດືອນໜຶ່ງ ຕົວບຳລຸງກະດູກ ກິນເຊົ້າໜຶ່ງເມັດ ແລງໜຶ່ງເມັດ ຫຼັງກິນເຂົ້າເດີ. ໂດຍ. ໄດ້ແລ້ວບໍ່? ຢາບຳລຸງເນາະ. ມາ ຖືເອົາລະ. ອັນລະ ຍັບໄປນຳເພິ່ນພໍ ຕົວນີ້ຢາພໍ ຕົວນີ້ພໍກິນກ່ອນກິນເຂົ້າເດີ. ກິນກ່ອນກິນຢາແລ້ວ ກໍຈຶ່ງ ກິນກ່ອນກິນເຂົ້າກິນຢາ. ເຊົ້າໜຶ່ງຊອງ ແລງໜຶ່ງຊອງນະ ກິນກ່ອນກິນເຂົ້າ ກິນຢາຕົວນີ້ກ່ອນຈຶ່ງກິນເຂົ້ານະ. ຫຼັງຈາກກິນເຂົ້າແລ້ວກິນຢາຕົວນີ້ ຕົວນີ້ເຊົ້າໜຶ່ງເມັດ ແລງໜຶ່ງເມັດ. ໂຫດຫຼາຍແທ້. ອັນນີ້ເຊົ້າສອງເມັດ ແລງສອງເມັດນະ. ອັນນີ້ກໍເຊົ້າໜຶ່ງເມັດ ແລງໜຶ່ງເມັດເດີ. ຕົວນີ້ເຊົ້າໜຶ່ງເມັດ ແລງໜຶ່ງເມັດ ຫຼັງກິນເຂົ້າ ກິນເຂົ້າແລ້ວຈັ່ງກິນເດີ. ໂອ້ ນີ້ຢາບຳລຸງອັນນີ້ເນາະ. ແມ່ນ ແຕ່ຕົວນີ້ກິນສອງເມັດຕອນເຊົ້າ ກິນແຕ່ຕອນເຊົ້າສອງເມັດ. ບຳລຸງເລືອດ. ດາດັກນົມກໍ ເອົາ ຄັນວ່າກິນຫຍັງບໍ່ຖືກກໍຄືເກົ່າຫັ້ນແຫຼະພີ່ນ້ອງ ຢ້ານບໍ່ລອດໄດ້ປັ່ນແຫຼະ. ຕອນນີ້ແນະນຳຄືເກົ່າຫັ້ນແຫຼະ. ເຮົາຖາມລາວ ທັງພໍ່ທັງລູກຫັ້ນແຫຼະ. ເຮົາຖາມລາວວ່າຮູ້ບໍ່ ລາວ ໂດຍ ໂດຍ ຢູ່ ໂດຍຢ່າງດຽວຫວາ. ພໍຖ້າອາບນ້ຳແລ້ວ ຄືຕົວນີ້ທາສອງເທື່ອ ຕົວນີ້ເຊົ້າແລງນະ ທາຕົວນີ້ແລ້ວໃຫ້ມັນແຫ້ງ ມັນແຫ້ງແລ້ວຈັ່ງໃສ່ຕົວນີ້ທາຕື່ມນະ. ໂອເຄ ເອົາ ທັງກິນທັງທາເນາະ. ແມ່ນໆ ທັງກິນທາ ຍັງຊິເຊົາ. ໂດຍ. ດັກໄມ່ເອີ ໄມ່ດັກ. ປະຕູບາດນີ້ເນາະ. ດຽວຖ້າອັນນັ້ນກ່ອນ. ໃບນີ້ໄດ້ຊະ ທາງນີ້ບໍ່ໄດ້ມີບໍ່? ຖ້າເຮົາອີກ ສາມຄົນ ທາງອັນພໍ່ປັ້ນເນາະ ເອົາຊອກເອກະສານຂອງພໍ່ອາແປກັບເຂົາ ມີກະດີ ກະດີໜັກ ກະດີເບົາ. ຕົວນີ້ບໍ່ຂອງນ້ອງ? ເພາະວ່າເມື່ອເຮົາຊິໄດ້ເບິ່ງໂຕໃບຕົວນີ້ນຳກັນອີກຮອບໜຶ່ງນະ ເມືອບ້ານຈັ່ງເບິ່ງນຳກັນອີກຮອບໜຶ່ງເນາະ. ເນາະ ເອົາ ຮັບໃບປະລິນຍາຕີ ຈັດໄປ ຮຽນຈົບລະ ຍັງບໍ່ທັນຈົບເນາະ. ໂດຍ ເອົາ ມອບໃຫ້ ຈົບມື້ນີ້. ຍິ້ມ Viết kết quả, viết cái ນະ ດຽວລໍທາງອັນນ່າປັ້ນເນາະ ຢາປັ້ນພີ່ນ້ອງ. ອໍ ນີ້ທາງພໍ່ ເອົາ ມີໃບນຳກັນຫັ້ນລະ ເນາະ. ບໍ່ໄດ້ນ້ອຍໄດ້ ມີໃບອັນນີ້ ໃບໃຫຍ່ເນາະ. ແມ່ນ ໃບກວດເນາະ. ເອົາ ໂອເຄ ລໍແລ້ວພີ່ນ້ອງ ເຮົາກໍຈ່າຍເງິນຫຍັງຮຽບຮ້ອຍແລ້ວ. ນັ່ງສະບາຍໃຫ້ ໂດຍ ໂອເຄ ບາດນີ້ເນາະ ກໍຮຽບຮ້ອຍເນາະ. ໂດຍ ສາມເລີຍມາມື້ນີ້ພີ່ນ້ອງເອີຍ ສາມເລີຍມາມື້ນີ້. ໂອເຄ ສະເນາະ ໄປຊະ ເຮົາມີແຕ່ວ່ານະ ເດີນທາງເນາະ. ໂດຍ ຂອບໃຈຫຼາຍໆເດີແພດເດີ. ໂດຍ ຂອບໃຈຫຼາຍໆ. ໄປເຮົາບາດນີ້ ໄປອັນກັບດີເຮົາ ລອງເບິ່ງຢູ່ຫະ ລອງເບິ່ງດູ ລອງໃສ່ຢາເບິ່ງດູ. ອ້າວ ຕົວນີ້ລະຊິໄດ້ເມືອຄ່ຳຫັດຍ່າງເດີນ. ນີ້ແຫຼະ ໂດຍ ໂດຍ ລາວເປັນຄົນສູງກໍຊິ ດຽວຈັ່ງປັບຂຶ້ນອີກເນາະ. ອຽນນະ ໄດ້ຢູ່ພີ່ນ້ອງເອີຍ ອຽນ ໄດ້ຢູ່ດອກເນາະ. ຄັນວ່າເອົາໂຕຂານັ້ນນະ ຮູ້ສຶກວ່າມັນຢາກຄືແບບເກະກະແບບໜຶ່ງ ຕາມບໍ່ພຽງເຫັນນີ້. ແບບຊີ້ແຫຼະ ນ້ອງມັນຈັບງ່າຍຍົກງ່າຍແຫຼະພີ່ນ້ອງເອີຍ. ຈັບແຫຼະ ຄ່ອຍປະຄັບປະຄອງເອົາ. ມາ ໄປ ຂຶ້ນລົດເຮົາບາດນີ້. ຊ່າງຍ່ອງ ຕົວຫັ້ນເມືອໜາວ ຊ່າງຍ່ອງ ໄປ ອັນ ມາເອົາໄມ້ມາໄວ້ພີ້ກໍໄດ້ລະ ເອົາໄວ້ຂ້າງຫຼັງລົດພີ້. ໄປ ຂຶ້ນລົດກ່ອນບາດນີ້ເຮົາ ຈັ່ງເອົາລົງເມືອ. ໂອ້ ເບົາເນາະ ຄັກອີ່ຫຼີນີ້. ແຄ່ຕົວເປັນໄມ້ຢູ່ ເປັນສະແຕນເລດ. ເອົານັ້ນອັນໃດ ອັນໃດ. ໂອເຄ ໄປ ບາດນີ້ພີ່ນ້ອງເນາະ ກໍຖືວ່າຜົນຕວດຮຽບຮ້ອຍ ຈັ່ງເມືອພູດຄຸຍເບິ່ງລາຍລະອຽດນຳກັນເພີ່ມເຕີມອີກຢູ່ເຮືອນພີ່ນ້ອງເອີຍເນາະ. ດຽວບໍ່ຊຽງຊິ ອັນນ່າ ແວະຊື້ນ້ຳກິນມາໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ກໍຈະນຳເງິນທາງແມ່ວັນສຸລິເພັດນີ້ແຫຼະພີ່ນ້ອງເນາະ ທາງເພິ່ນ ແມ່ເພິ່ນຝາກມາຕັ້ງແຕ່ສົມທົບ ອັນນ່າ ຮັກສາຜ່າຕັດ ແລ້ວມື້ນີ້ກໍເບິດໄປ 1,100,000 ກີບ. ອັນນ່າ ຕວດທັງພໍ່ລາວນຳພີ່ນ້ອງເອີຍ ແຕ່ວ່າພໍ່ລາວບໍ່ໄດ້ຕວດກໍຊິປະມານ 600,000 ປາຍນີ້ແຫຼະພີ່ນ້ອງເອີຍ. ແຕ່ວ່ານີ້ບໍ່ຊຽງເຫັນພໍ່ລາວຄັນເກົາມືນັ້ນຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ລົງໄປສະຫວັນເນາະ. ກ່ອນຊິເວົ້າກໍເລີຍກວດ ແລ້ວກໍວາງຢາໃຫ້ກັບມືກິນທັງທາບາດນີ້ພີ່ນ້ອງເນາະ. ຮັກສາເອົາ ແລ້ວກະຊິແວະຊື້ນ້ຳກ່ອນແຫຼະພີ່ນ້ອງເນາະ ຊື້ນ້ຳຊື້ໃນ ແລ້ວກະເງິນຈຳນວນທີ່ເຫຼືອ ແລ້ວກະຈັ່ງວ່າຈັ່ງຄຸຍນຳກັນ. ມື້ນີ້ເຮົາກໍໄດ້ໂຕນີ້ແລ້ວພີ່ນ້ອງ ຂາໂຕນີ້ແລ້ວ ດຽວມາໃຫ້ທາງນ້ອງເພິ່ນຄ່ອຍບຳບັດ ຄ່ອຍບອກຄ່ອຍສອນເອົາແຫຼະພີ່ນ້ອງເນາະ. ຄ່ອຍເວົ້າຄ່ອຍຈາ ຢູ່ໃນຄວາມເຄັ່ງຄັດ ແລ້ວກະຢູ່ໃນຄວາມວິໄນຕົວເອງນຳແດ່ແຫຼະພີ່ນ້ອງເນາະ. ໄປເນາະ ດຽວຈັ່ງມາຕໍ່ນຳກັນຢູ່ເຮືອນອີກເນາະພີ່ນ້ອງເນາະ. ອາດຈະມີຂ່າວດີມາເພີ່ມໄດ້ພີ່ນ້ອງເອີຍ ດຽວລຸ້ນຊົມນຳກັນເນາະ ວ່າຊຽງຊິແຈ້ງຫຍັງເພີ່ມເຕີມເນາະພີ່ນ້ອງເນາະ ສຳລັບທາງຄອບຄົວນ້ອງຄຳດີເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເນາະ ສະບາຍດີນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ໄປເນາະ.